ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ທິບກະຊິມາເຮັດພາລະກິດຊ່ວຍ FC ຢູ່ທາງຝັ່ງລາວ ຕາມຫາເອື້ອຍຢູ່ທີ່ຝັ່ງໄທ. ເປັນຄົນລາວ ແຕ່ວ່າໄປເຮັດງານຢູ່ໄທຫຼາຍປີ ສະໄໝທີ່ຖືກຂາຍ ສະໄໝກ່ອນ ປະມານ 30 ກວ່າປີກ່ອນ ແລ້ວກະຂາດການຕິດຕໍ່ເລີຍ. ແລ້ວກະມີໜຶ່ງໃນຫັ້ນຫັ້ນລະແມ່ນໄດ້ໄປເອົາຜົວຢູ່ໄທ ຊາບທີ່ຢູ່ ແຕ່ວ່າບໍ່ຮູ້ວ່າຊິໄປຕາມຢູ່ໃສ ເພິ່ນກໍເລີຍຝາກທິບມາເພື່ອໃຫ້ທິບຊ່ວຍຕາມໃຫ້ແດ່. ກະໄດ້ມີຂໍ້ມູນທີ່ວ່າແມ່ທິບໃຫ້ມາໃນມື້ກ່ອນ ຫຼາຍມື້ກ່ອນແລ້ວແຫຼະ. ພໍດີມີພີ່ນ້ອງທາງຕະນູນ ເພິ່ນວ່າເພິ່ນມາຝາກເອກະສານໄວ້ໃຫ້ທິບແດ່ ຢາກໃຫ້ທິບຊ່ວຍຕາມຫາຄົນໃຫ້ແດ່. ເພິ່ນນະເຄີຍມາຫາທິບ ແຕ່ວ່າກໍບໍ່ເຫັນຈັກເທື່ອ ກໍເລີຍຂຽນຂໍ້ມູນຝາກໄວ້ນຳທິບ ຝາກໄວ້ນຳແມ່ທິບ ໃຫ້ແມ່ຫາເອົາມາໃຫ້ທິບນີ້ເອງພີ່ນ້ອງ. ທິບກະອ່ານແລ້ວ ແລ້ວກະງົງໆ ກໍເລີຍໄດ້ໂທໄປສອບຖາມຂໍ້ມູນໃໝ່ ລົມກັນ ຫຼືວ່າຄຸຍກັນປະມານ 9 ນາທີກວ່າ. ທິບກະບັນທຶກສຽງໄວ້ເພື່ອມາເປັນຫຼັກຖານໃນການຕາມຫາ ແຕ່ວ່າບໍ່ມີສຽງເລີຍພີ່ນ້ອງ ມີແຕ່ພາບ ແຕ່ວ່າບໍ່ມີສຽງ. ທີ່ມື້ກ່ອນທິບບອກວ່າໂທໄປລາດບູລີແລ້ວ ທີ່ບັນທຶກສຽງ ແຕ່ວ່າມາຟັງແລ້ວມັນບໍ່ມີສຽງ. ທິບຄິດວ່າທິບກົດປຸ່ມຜິດ ກົດປຸ່ມທີ່ບັນທຶກແບບບໍ່ມີສຽງ ແຕ່ທີ່ແທ້ວ່າແມ່ນບັນທຶກຖືກແລ້ວ. ແຕ່ວ່າຕອນນີ້ໜ້າຈະແມ່ນລະບົບຄວາມປ້ອງກັນຂອງການໂທດ້ວຍສຽງຫັ້ນນະ ມັນບລັອກໄວ້ ມັນບໍ່ໃຫ້ບັນທຶກສຽງລະຫວ່າງໂທຫັ້ນນະ ຄືຊິເປັນຈັ່ງຊັ້ນພີ່ນ້ອງ. ເຊິ່ງທິບກະໄດ້ລວບລວມຂໍ້ມູນມາ ເພື່ອທີ່ຈະມາປະກາດຕາມຫາໃຫ້ໃນຄລິບນີ້. ກະຝາກ FC ເນາະ ຊ່ວຍສົ່ງ ຫຼືວ່າຊ່ວຍແຊຂໍ້ມູນໃຫ້ໝູ່ຄູ່ ເພື່ອຈະໄດ້ຮູ້ຈັກ ຫຼືວ່າສາມາດຕາມຫາກັນໄດ້. ຖ້າມີບ່ອນໃດສົງໄສ ພີ່ນ້ອງຝາກແດ່ເດີ. ກະໄດ້ມີ ຂໍເອີ້ນເພິ່ນວ່ານາງຊະເນາະ ມັນຈັ່ງໄດ້ເຂົ້າໃຈງ່າຍພີ່ນ້ອງ. ເພິ່ນກະຊິອາຍຸຫຼາຍກວ່າທິບ ແຕ່ຂໍເອີ້ນນາງ ມັນຈັ່ງຊິບໍ່ສັບສົນເວລາອ່ານເນາະ. ກະໄດ້ມີຄົນຊື່ນຶກ ທີ່ວ່າໄດ້ຕິດຕໍ່ມາຫາທິບ ຂໍເອີ້ນວ່ານາງນຶກເນາະ ໄດ້ຕິດຕໍ່ມາຫາທິບ ເພື່ອທີ່ຈະຕາມຫາເອື້ອຍ. ຄົນທີໜຶ່ງຊື່ເອື້ອຍຜິວ ຄົນທີສອງຊື່ເອື້ອຍສີດາ ທີ່ວ່າຂາດການຕິດຕໍ່ໄປຫຼາຍປີ. ເຊິ່ງຂໍ້ມູນທີ່ວ່າເພິ່ນໃຫ້ມາມີດັ່ງນີ້ພີ່ນ້ອງ. ພໍ່ແມ່ເນາະ ແມ່ນີ້ຊື່ຈັນ ອາຍຸປະມານ 70 ກວ່າປີ, ພໍ່ຊື່ຍັງ ອາຍຸປະມານ 60 ກວ່າປີ ຖ້າຍັງມີຊີວິດຢູ່ ແຕ່ວ່າຕອນນີ້ເພິ່ນໄດ້ເສຍໄປແລ້ວ. ມີລູກດ້ວຍກັນຫົກຄົນ, ຄົນທີໜຶ່ງຊື່ທ້າວທັນ, ຄົນທີສອງຊື່ນາງບົວພັນ, ຄົນທີສາມຊື່ນາງຜິວ ແລ້ວກະນາງຜິວນີ້ແຫຼະເປັນຄົນທີ່ເຮົາຢາກຕາມຫານີ້ນະພີ່ນ້ອງ ເປັນຄົນທີ່ຫາຍ. ແລ້ວກະຄົນທີສີ່ກະຄືນາງສີດາ, ນາງສີດານີ້ກະເປັນຄົນທີ່ຫາຍ ຫາຍໄປພ້ອມກັບຄົນທີ່ຊື່ຜິວນີ້ແຫຼະ ຫຼືວ່າສອງເອື້ອຍນ້ອງທີ່ຖືກຂາຍໄປພ້ອມກັນ. ແລ້ວກະຄົນຕໍ່ມາຊື່ນຶກ ກະຄືຄົນທີ່ຕິດຕໍ່ມາຫາທິບນີ້ແຫຼະ. ຄົນສຸດທ້າຍກະຄືຊື່ນັກ ຫຼືວ່ານາງນັກ. ມີອ້າຍກົກເປັນຜູ້ຊາຍຄົນດຽວ ສ່ວນທີ່ເຫຼືອກະຄືເປັນຜູ້ຍິງທັງໝົດເລີຍ. ທັງໝົດແມ່ນຫົກຄົນດ້ວຍກັນ. ຢູ່ທີ່ບ້ານຕາໂນນ ເມືອງຊົນນະບູລີ ແຂວງສະຫວັນນະເຂດ ໄດ້ຕິດຕໍ່ມາເພື່ອຢາກຕາມຫາເອື້ອຍສອງຄົນ. ຄົນທີໜຶ່ງຊື່ຜິວ ຖ້າຍັງມີຊີວິດຢູ່ໃນຕອນນີ້ກະຊິມີອາຍຸປະມານ 50 ກວ່າປີ ຫຼືວ່າບໍ່ຕ່ຳກວ່າ 50 ປີ. ແລະກໍຕາມຫານາງສີດາ ທີ່ວ່າເປັນນ້ອງສາວ ອາຍຸປະມານ 40 ປີ. ສອງເອື້ອຍນ້ອງນີ້ລະແມ່ນໄປໄທພ້ອມກັນຕັ້ງແຕ່ສະໄໝ 30 ປີກ່ອນ ຫຼືວ່າສະໄໝນັ້ນແມ່ນໄດ້ຖືກຂາຍໄປໄທພຸ້ນລະ ແລ້ວກະເຂົາເຈົ້າກະໜີອອກມາ. ຄົນເອື້ອຍລະແມ່ນເຮັດງານຢູ່ທີ່ລາດພ້າວ ເຮັດງານເປັນແມ່ບ້ານໃນຕອນນັ້ນ ປະມານ 30 ກວ່າປີຄືນຫຼັງ ເຮັດງານເປັນແມ່ບ້ານຢູ່ແຖວລາດພ້າວ. ສ່ວນໝູ່ທີ່ວ່າໄປພ້ອມກັນຊື່ນາງສວນ ແຕ່ວ່າເຂົາເຈົ້າສາມາດໜີຈາກບ່ອນເຮັດງານ ແລ້ວກະກັບມາບ້ານໄດ້ຕັ້ງແຕ່ກ່ອນມາເລີຍ. ແລ້ວນາງຜິວນີ້ກໍຂາດການຕິດຕໍ່ເລີຍ. ແລ້ວກະຕໍ່ມາພາຍຫຼັງ ນ້ອງສາວທີ່ວ່າໄປນຳກັນຊື່ສີດານີ້ແມ່ນໄດ້ຕິດຕໍ່ມາຫາທາງບ້ານໄດ້ ແລ້ວກະພາຍຫຼັງເພິ່ນກະມີຜົວຄົນໄທ ແລ້ວກະຢູ່ໄທຫຼາຍປີ. ແຕ່ກ່ອນນີ້ທາງບ້ານນີ້ກໍສາມາດຕິດຕໍ່ກັນໄດ້ ແລ້ວກະຜູ້ທີ່ຊື່ນຶກ ທີ່ວ່າເປັນນ້ອງສາວຜູ້ຕິດຕໍ່ມາຫາທິບນີ້ແມ່ນໄດ້ເດີນທາງໄປທີ່ບ່ອນເພິ່ນຢູ່ ຮູ້ຢູ່ໃສ ແຕ່ເພິ່ນບໍ່ສາມາດເດີນທາງໄປໄດ້ ມັນບໍ່ມີຜູ້ພາເພິ່ນໄປນະພີ່ນ້ອງ ເພິ່ນກໍເລີຍຕິດຕໍ່ຫາທິບມາ. ຖ້າແມ່ນພີ່ນ້ອງທີ່ຢູ່ໃກ້ຄຽງເນາະ ກໍຝາກຊ່ວຍແດ່ເດີພີ່ນ້ອງ ໃນການ ຊ່ວຍປະສານໃນການຕາມຫານີ້ແຫຼະ. ເພິ່ນບອກວ່າ ຜູ້ທີ່ຊື່ສີດານີ້ແມ່ນໄດ້ຜົວຢູ່ທີ່ຮ້ອຍເອັດ ອຳເພີກະເສດວິໄສ ຢູ່ບ້ານທຸ່ງທອງ. ຜົວຂອງນາງສີດານີ້ແມ່ນຊື່ທູນ ສ່ວນນາມສະກຸນແມ່ນເພິ່ນບໍ່ຮູ້. ເພິ່ນມີລູກດ້ວຍກັນໜຶ່ງຄົນ ຊື່ແກ້ວ ເປັນຜູ້ຍິງ ອາຍຸກະໜ້າຈະປະມານ 20 ກວ່າປີແລ້ວຕອນນີ້. ສ່ວນແມ່ຍ່າຂອງນາງສີດານີ້ ຫຼືວ່າແມ່ຜົວ ຊື່ແມ່ໃຫຍ່ສົມ. ອັນນີ້ແມ່ນຂໍ້ມູນທີ່ເພິ່ນໃຫ້ມາພີ່ນ້ອງ. ກະປະມານນີ້. ຟັງແລ້ວສັບສົນຢູ່ບໍ່? ໝູ່ບ້ານທຸ່ງທອງ ອຳເພີກະເສດວິໄສ ຈັງຫວັດຮ້ອຍເອັດ. ກະເສດວິໄສນີ້ທິບໜ້າຈະເຄີຍຜ່ານຢູ່ໃນນີ້ພີ່ນ້ອງ. ອັນນີ້ແມ່ນເປັນຂໍ້ມູນທັງໝົດທີ່ທິບໄດ້ມາປະມານນີ້. ບໍ່ຮູ້ວ່າຊິສາມາດຕາມຫາໄດ້ບໍ່ພີ່ນ້ອງ. ທິບກະອາໄສຊ່ອງທາງວ່າ ຊ່ອງທິບກະເຮັດເຄສຕາມຫາຍາດນີ້ມາກະຫຼາຍເນາະ. ຫຼາຍຄົນທີ່ວ່າກຳລັງຕາມຫາຍາດ ຫຼືວ່າຢາກຕາມຫາຍາດ ເພິ່ນກະຊິຕິດຕາມ ຫຼືວ່າຕິດຕໍ່ມາທາງຊ່ອງເພື່ອໃຫ້ຊ່ວຍຕາມຫາ. ອັນນີ້ກະຊິເປັນກະບອກສຽງຢ່າງໜຶ່ງ, ແຕ່ວ່າການທີ່ຕາມຫາຄົນຢູ່ໄທນີ້ ມັນຈັ່ງແມ່ນຍາກແສນຍາກອີ່ຫຼີເດ້ພີ່ນ້ອງ. ທິບຂໍທົບທວນອີກບາດໜຶ່ງເນາະ, ຕອນນີ້ຄອບຄົວຢູ່ທາງຝັ່ງລາວ ນ້ອງສາວຂອງສອງຄົນນີ້ ເພິ່ນໄດ້ຕິດຕໍ່ມາຫາທິບເພື່ອຢາກຕາມຫາ ໜຶ່ງ ຄົນຊື່ຜິວ ອາຍຸປະມານ 50 ປີຂຶ້ນ, ສອງ ຄືຊື່ສີດາ ອາຍຸປະມານ 40 ປີ ມີຜົວຢູ່ທີ່ຮ້ອຍເອັດ ອຳເພີກະເສດວິໄສ ບ້ານທຸ່ງທອງ ຊື່ທູນ. ມີລູກນຳກັນນັ້ນກໍຄືໜຶ່ງຄົນຊື່ແກ້ວ ເປັນສາວແລ້ວ ຕອນນີ້ປະມານ 20 ກວ່າປີ. ມີແມ່ຍ່າ ຫຼືວ່າແມ່ຂອງຜົວຊື່ແມ່ໃຫຍ່ສົມ ເນຍພີ່ນ້ອງ. ປະມານນີ້. ເຊິ່ງມື້ກີ້ທິບໄດ້ໂທຫາເພື່ອທົບທວນຂໍ້ມູນຄືນເນຍ ເພິ່ນກໍວ່າແມ່ນີ້ຄິດຮອດຫຼາຍ ເປັນຫ່ວງຫຼາຍ. ຕອນນີ້ແມ່ 70 ກວ່າປີ ເພິ່ນນະຢາກເຫັນລູກສາວ ຈາກໄປຫຼາຍປີກະຕິດຕໍ່ກັນບໍ່ໄດ້. ຄົນຊື່ຜິວນີ້ແມ່ນຫາຍໄປຕັ້ງແຕ່ 30 ກວ່າປີທີ່ແລ້ວ, ແຕ່ວ່າຊື່ສີດານີ້ແຫຼະແມ່ນຕິດຕໍ່ກັນໄດ້ຢູ່, ແຕ່ວ່າຫາກະມາຕິດຕໍ່ກັນບໍ່ໄດ້ປະມານ 7-8 ປີຄືນຫຼັງນີ້. ແຕ່ກີ້ຄົນຊື່ໜຶ່ງນີ້ເພິ່ນເຄີຍໄປຢູ່ນັ້ນປະມານໜຶ່ງອາທິດ, ເພິ່ນກະຈື່ໄດ້ ສາມາດໄປຫາໄດ້, ແຕ່ວ່າບໍ່ມີຜູ້ພາເພິ່ນໄປ. ແລ້ວທິບກະຄິດວ່າເພິ່ນຄືຊິບໍ່ມີເອກະສານ ຫຼືວ່າບໍ່ມີພາສະປອດດອກເນາະ ໃນຕອນນີ້ ກໍຄືຊິໄປຍາກຢູ່ພີ່ນ້ອງ. ແລະ ອີກຢ່າງກໍມີຄ່າໃຊ້ຈ່າຍອີກ, ເພິ່ນກໍເລີຍຕິດຕໍ່ມາຫາທິບນີ້ແຫຼະ. ເພິ່ນບອກວ່າແຕ່ກ່ອນນະເຄີຍຕິດຕໍ່ກັນທາງເບີຢູ່, ແຕ່ວ່າເບີກະຕິດຕໍ່ບໍ່ໄດ້, ບໍ່ຮູ້ວ່າເບີເພິ່ນນະຖືກລະງັບອີ່ຫຍັງໄປຫຼືບໍ່. ດຽວນີ້ແມ່ເພິ່ນກະເຖົ້າຫຼາຍແລ້ວ, ເພິ່ນກະຢາກຟ້າວຕາມຫາ, ຄັນແມ່ນຕາມຫາເຫັນ ເພິ່ນຢາກໃຫ້ຟ້າວກັບມາ, ເພາະວ່າແມ່ຄິດຮອດຫຼາຍ. ເວົ້າຍາມໃດເພິ່ນກະຊິໄຫ້ພີ່ນ້ອງ, ເພິ່ນຄິດຮອດລູກ. ແລ້ວກະເພິ່ນກະບອກໃຫ້ຟ້າວດ່ວນຕາມຫາໃຫ້, ກໍຄືວ່າລະພີ່ນ້ອງ ເພິ່ນກະອາຍຸ 70 ກວ່າປາຍ 70 ປາຍກວ່າປີເນາະ, ເພິ່ນກະຄືຊິຄິດຮອດລູກ. ຫຼາຍຄົນທີ່ວ່າຈາກບ້ານເກີດເມືອງນອນໄປນະ, ສ່ວນຫຼາຍເພິ່ນກະບໍ່ຄ່ອຍໄດ້ເສຍຊີວິດດອກ, ສ່ວນຫຼາຍກະໄປມີຄອບຄົວຢູ່ທາງພຸ້ນ ແລ້ວກະບໍ່ໄດ້ຕິດຕໍ່ມານະ. ອັນນີ້ກະຊິເປັນສ່ວນຫຼາຍພີ່ນ້ອງ. ຂໍ້ມູນກະຊິມີປະມານນີ້ເນາະ, ເພິ່ນກະເວົ້າອັນນັ້ນແຫຼະ ເລື່ອງຕາມນີ້ເນາະພີ່ນ້ອງ. ຄືການຕາມນີ້ເຮົາກະພະຍາຍາມຊ່ວຍເຕັມທີ່, ມັນກະບໍ່ຮູ້ວ່າຊິຊ່ວຍໄດ້ສ່ຳໃດພີ່ນ້ອງ, ຂໍ້ມູນມີໜ້ອຍດຽວສ່ຳນີ້ແຫຼະ. ປະມານນີ້. ຖ້າພີ່ນ້ອງເນາະທີ່ວ່າຢູ່ຈັງຫວັດຮ້ອຍເອັດ ຫຼືວ່າມີພີ່ນ້ອງຢູ່ທາງຮ້ອຍເອັດ ຫຼືວ່າມີພີ່ນ້ອງທີ່ວ່າຢູ່ໃນອຳເພີເປົ້າໝາຍ ຫຼືວ່າຢູ່ແຖວບ້ານທຸ່ງທອງນີ້ ຝາກແຊໃຫ້ແດ່ເດີພີ່ນ້ອງ, ຝາກຊ່ວຍ ຝາກຫາໃຫ້ແດ່. ຈັ່ງໃດກະຝາກພໍ່ແມ່ພີ່ນ້ອງເນາະ ເປັນກຳລັງໃຈໃຫ້ ກົດໄລກົດແຊ ຫາຂໍ້ມູນຊ່ວຍໄດ້ເດີພີ່ນ້ອງ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້, ເຈີກັນໃໝ່ໃນຄລິບໜ້າ. ສະບາຍດີ.